ໃຫ້ຢູ່ດີມີແຮງເດີແມ່ເດີ ໃຫ້ນະເຈັບໄດ້ໃຫ້ໄດ້ ໃຫ້ລອດປອດໄພ ແຕ່ນີ້ຕໍ່ໄປ ໃຫ້ລາວອຸກອັ່ງແຫຼະ. ໝ່ອງເຮັດທຳມາຫາກິນນີ້ບໍ່? ແມ່ນ. ບັດນີ້ເຂົາເຈົ້າບໍ່ໃຫ້ເຮັດ. ບໍ່ໃຫ້ເຮັດແລ້ວ ເຮົາວ່າບ້ານຊວນເຮົາ ເຮົາບໍ່ໃຫ້ເຮັດ ເຂົາຊິຖາງເອົາ ຖາງເອົາກໍຮອດແຫຼະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ເປັນເວລາປະມານທ່ຽງ ຫຼືວ່າເກືອບບ່າຍໂມງແລ້ວເນາະ. ພາພໍ່ແມ່ພີ່ນ້ອງມາຢູ່ບ້ານກະຕູກເນາະ ຫຼືວ່າຢູ່ທ້າຍເຂດເມືອງເຊໂປນເນາະພີ່ນ້ອງເນາະ ກໍຈະເຂົ້າໄປເມືອງນອງພຸ້ນແຫຼະພີ່ນ້ອງເນາະ. ມາຫາທາງຄອບຄົວຂອງທາງອາໂກຍເນາະພີ່ນ້ອງເນາະ. ມື້ນີ້ກະຄືເກົ່າເນາະ ກະມີທາງພີ່ໃຈດີຄົນເກົ່າຄົນເດີມເນາະ ຫຼືວ່າທາງພີ່ນັນ ເພິ່ນກະໄດ້ຝາກເງິນຈຳນວນໜຶ່ງໃຫ້ທາງບໍ່ຊຽງນີ້ຊື້ຈັດແຈງຮ້ານຄ້ານ້ອຍຄອຍຫວັງເນາະ ໃຫ້ທາງແມ່ນ້ອງເປວພີ່ນ້ອງເນາະ ແມ່ນ້ອງເປວກໍໄດ້ຈັດແຈງ ແລ້ວກໍຊື້ມາມອບໃຫ້ທາງອາໂກຍນີ້ແຫຼະເນາະ. ແລ້ວກໍມີເຂົ້າມີຫຍັງຫັ້ນແຫຼະພີ່ນ້ອງເນາະ ກໍພ້ອມທັງເງິນປັດໄຈຈຳນວນໜຶ່ງເນາະ. ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ນັນເນາະ ຢູ່ທາງຝັ່ງໄທເຮົາເດີເນາະ. ຖືວ່າເຂດນີ້ກໍທາງເອື້ອຍເພິ່ນເນາະ ຫຼືວ່າທາງພີ່ເພິ່ນນີ້ ປ້າເນາະ ເທົ່າທີ່ຈຳໄດ້ນີ້ກໍນານແລ້ວແຫຼະພີ່ນ້ອງເນາະ ທີ່ເຮົາໄດ້ຮູ້ຈັກກັນກັບເອື້ອຍເພິ່ນນີ້ ກໍເພາະວ່າຊ່ອຍເຂດນີ້ນະເນາະ ປີສອງປີແລ້ວ ແລ້ວກໍກ່ອນໜ້າອີກບາດນີ້ເນາະ. ເອົາເນາະ ດຽວມາຖາມທາງອາໂກຍກ່ອນເນາະ ເປັນຈັ່ງໃດມື້ນີ້ເນາະ. ໄມ້ຫຍັງອາໂກຍອັນນີ້ນະ? ໄມ້ບົງ ຢາງນັ້ນ ໄມ້ຢາງ ຢາງເຂົາຂຸດນັ້ນນະ. ເບິ່ງເດີ ເຮົານີ້ໄມ້ກ່ອນ ໄມ້ຫຍັງກໍ ເຮົາເຫັນຫຼາຍເດ້ນຳເຂົາເຈົ້າເຫັນ ແຕ່ວ່າບໍ່ຮູ້ວ່າຈັກແມ່ນຫຍັງ. ດຽວຖາມເບິ່ງກ່ອນ ເປັນຢາງນະ ບົງ ຢາງບົງ ໄມ້ຢາງບົງຊັ້ນບໍ່? ໂດຍ. ເອົາໄປເຮັດຫຍັງອັນນີ້ນະ? ຖາກນັ້ນນະ ເຂົາຂາຍໃຫ້ຫວຽດແຫຼະ. ເອົາກາບມັນຊັ້ນບໍ່? ນີ້ນະ ເຂົາເຮັດພື້ນນີ້. ໂອ້ ບັດນີ້ອັນເສດ ໂອ້ ແມ່ນໝົດເລີຍບໍ່ນີ້ນະ? ແມ່ນໝົດ. ປ້າ ຜູ້ພີ່ນ້ອງເອີຍ ເຕັມຢູ່. ເຂົາເຈົ້າເອົາກາບມັນເນາະ. ແມ່ນ. ແລ້ວເອົາໄປຕາກແດດຊັ້ນບໍ່? ໂດຍ. ນີ້ແຫຼະເຂົາຕາກນະ ເຂົາໃຊ້ເປົ່າແຫຼະ. ໃສນະ? ເພິ່ນຢູ່ເປົ່າ. ມັນຢູ່ພຸ້ນບໍ່? ໄປເບິ່ງໄດ້ບໍ່? ຍ່າງໄປເບິ່ງກ່ອນຈັກໜ້ອຍກ່ອນ. ໄມ້ຢາງບົງເນາະ. ໄມ້ຢາງບົງ. ຫາກໍມາແຕ່ໃສເຈົ້ານະ? ມາຕັດຫວາຍ. ມາແຕ່ຕັດຫວາຍ. ໂດຍ. ຫວາຍກິນເຮົານີ້ບໍ່? ເມຍໃຫ້ບ່າວຊຽງແຫຼະ. ເຮົາຍັງບໍ່ທັນໄດ້ກັບດອກ ຫາກໍມາ. ບໍ່ຟ້າວຕັດກໍໄດ້ ຍັງວ່າມັນຫ່ຽວ. ປ້າ ຜູ້ເນາະ ນີ້ແຫຼະ ເຂົາຕາກຢູ່ນີ້ ແລ້ວເຂົາໃຊ້ໄຟບັດ ຂຸດໆໆ ນັ້ນກໍໃຊ້ຕາກແດດນີ້. ອັນນີ້ບໍ່ແມ່ນບໍ່ກະສອບນີ້? ແມ່ນ. ມັນແຫ້ງແລ້ວບໍ່ອັນນີ້ນະ? ແຫ້ງແລ້ວ. ໂອ້ ໂທດເດີ ບາຍເບິ່ງກ່ອນ. ໂອ້ ຫອມແທ້ເນາະ. ເຂົາເຈົ້າເອົາໄປເຮັດຫຍັງອັນນີ້ນະ? ເຮັດກິນຫຍັງ? ໄປຂາຍໃຫ້ຫວຽດ. ຂາຍໃຫ້ຫວຽດ. ໂດຍ. ເຂົາຢາກເຮັດຢາງໃຫ້ເປັນອັນຫຍັງນະ ເຂົາໄປໃສ່ຈັກ ເຂົາເຮັດເຕັນລົດ ດຽວຈອດນີ້ຈອດນັ້ນ ເຂົາຜະລິດຢູ່ໂຮງງານ. ຢາງບົງເນາະ ຫຼືວ່າ ແມ່ນ ເປືອກຢາງບົງພີ່ນ້ອງເອີຍ. ແຕ່ວ່າທາງຫວຽດເພິ່ນນີ້ ເພິ່ນຊິເອົາໄປເຮັດຢາຫຍັງ ສັບພະຄຸນຫຍັງກໍບໍ່ຮູ້ອັນນີ້ເນາະ. ບໍ່ຮູ້ແຫຼະ. ແຕ່ວ່າເພິ່ນຮັບຊື້ເນາະ. ຮັບຊື້. ກະສອບນີ້ແມ່ນເບິດເລີຍນີ້ເນາະ. ໂດຍ. ໂລເທົ່າໃດເກາະ? ຈັກເດ້. ເຈົ້າບໍ່ໄດ້ເຮັດ ເຈົ້າຜູ້ຄ້າແຫຼະ ຂາຍຮູ້. ບໍ່ໄດ້ມີບໍ່ຂອງເຈົ້າ? ບໍ່ມີ ແຕ່ເຂົາໃຫ້ຖາກນະ ແຕ່ກ່ອນນັ້ນນະ ເຮັດຢູ່ງານຢູ່ນີ້ນັ້ນນະ ໂລນັ້ນນະ 800. ໂລລະ 800. ເຂົາຈ້າງ. 800 ຫວຽດບໍ່? 800 ລາວ. 800 ລາວ. ເອົ້າ ໜ້າແອມລັອກມາແມ່ຂີ້. ອັນອ່ອນໆ ດົກ. ໂອເຄຊະເນາະ ໄປ ບັດນີ້ໄປຍ່າງເບິ່ງພຸ້ນລະ. ເປົ້າເຂົາຈອດບົນລົດຖີບ ອັນເທິງອັນອ່ອນໆ ດົກນັ້ນເດີ. ຈັບເອົານ້ອງແດ່ລູກໄປ. ເອັດ ຄືມີອັນຕອງ. ໂອ້ ເນາະ ຜູ້ພີ່ນ້ອງເນາະ ຜູ້ອັນຢູ່ເທິງພຸ້ນນະ ກ້ວຍບໍ່ນັ້ນນະ? ເອີ ກ້ວຍໝົດ. ປາ ໂອ້ ນີ້ເນາະ ນີ້ເນາະ. ອາໂກຍ ພີ່ນ້ອງເນາະ ແຕ່ງໂຕອັນຫຼໍ່ແທ້ມື້ນີ້ ໃສ່ໝວກງັບຄັກແທ້ນີ້ເນາະ. ໂທ້ ພີ່ນ້ອງ ບັດນີ້ອັນໄມ້ນີ້ເຂົາເຈົ້າຊິເອົາໄປເຮັດຫຍັງບັດນີ້ ອາໂກຍ ລຳໃຫຍ່ໆ ໄມ້ນີ້ເຂົາເຮັດພື້ນອີກ. ເຮັດພື້ນຈຸນີ້ບໍ່? ໂດຍ. ເອົ້າ ຄືເປັນຕາເສຍຫຼາຍແທ້ນີ້. ເຮັດພື້ນ ເອົາໄປເຮັດເຮືອນເຮັດຫຍັງກໍໄດ້ບໍ່? ເອີ ເຮັດເຮືອນ ເຊົ່າເຮືອນ ເຊົ່າຕູ້. ໂອ້ ຕູບ ເຮັດຕູບ ຄັນແຫ້ງນະກໍເຮັດໜ້າພື້ນອີກ. ຢູ່ເຮືອນແຫຼະລາວ ຫຼານນະ. ໃຜນະ? ນີ້ເຈົ້າຂອງ. ໃຜຢູ່ເຮືອນນີ້ບໍ່? ເອີ ແມ່ນ. ເອີ ໃຜອັນນີ້ນະ? ຫຼານເຈົ້າບໍ່? ເອີ ຫຼານນະ. ອໍ ນ້ອງກໍຕາຍໄປເດືອນກາຍແລ້ວ. ເອົາ ເປັນຫຍັງນະ? ເປັນໄຂ້ແຫຼະ ມາແຕ່ຫຼັກ 35 ນັ້ນ ເປັນໂທດ ໄດ້ກັບເຮືອນກໍຕາຍເລີຍ. ນີ້ລູກ ຫຼານມັນສີ່ຄົນ. ເອີ ໃຜ ຜູ້ຍິງບໍ່ຄືຜູ້ຊາຍ? ຜູ້ຊາຍ ຜົວແຫຼະຢູ່ເຮືອນ. ຜູ້ຍິງໄປໃສ? ໄປແລ້ວ ຈັກກໍຢູ່ເຮືອນຄືກັນ ນຳກັນ. ເອີ ເປັນອັນຫຼານເຈົ້າຊັ້ນບໍ່? ແມ່ນ. ເອີ ເນາະ ໄປພຸ້ນລະ ຍ່າງມາພຸ້ນກ່ອນກໍໄດ້. ອັນນີ້ອັນເຮືອນບໍ່ ອັນນີ້ ອາໂກຍ ຕາໜ້ານີ້ ຕົວນີ້ ເຮືອນບໍ່? ເຮືອນ. ອໍ ພີ່ນ້ອງເອີຍ ເຮືອນກໍໂພດລອກອັນນີ້ເນາະ. ຢູ່ນຳກັນຈັກຄົນອັນນີ້ນະ? ຢູ່ນີ້ຫ້າຄົນເລີຍ. ຮະ? ຫ້າ ຫ້າຄົນ. ໂດຍ. ເອີ ເຂົາເຈົ້າມີເຮືອນຫຼັງດຽວນີ້ບໍ່? ແມ່ນ ຫຼັງດຽວນີ້ແຫຼະ. ເອີ ອັນນີ້ບໍ່ເຈົ້າຂອງເພິ່ນ? ເອີ ເຈົ້າຂອງ. ສະບາຍດີອ້າຍເດີ. ໂດຍ ປ້າ ມັນຍັງຢູ່ນຳກັນຍັງດີໄດ໋ນີ້ ກຸກເລ້ຍແທ້ນີ້. ນີ້ລູກສາວນີ້. ເອີ ໂລ່ງແບບນີ້ເລີຍນີ້ເນາະ ພີ່ນ້ອງເອີຍ. ຢູ່ນຳກັນຫ້າຫົກຄົນ. ເຮືອນລາວບໍ່ໄດ້ມີອີກບໍ່? ມີແຕ່ຫຼັງດຽວນີ້ບໍ່? ເອີ ມີຫຼັງດຽວ. ໂອ້ ໂທ້ ພີ່ນ້ອງເອີຍເນາະ ພາກັນເຮັດຫຍັງຫັ້ນນະ? ກິນເຂົ້າ ຈະໂລຍ ກິນເຂົ້າບໍ່? ເອີ ເນາະ ພີ່ນ້ອງເອີຍ ເອີ ໄປເນາະ. ອັນນີ້ກໍເປັນເຮືອນເນາະ ແຕ່ວ່າຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ກ່ອນນີ້ເຮືອນເຊລາວຢູ່ນີ້ເນາະ. ເອີ ບັດນີ້ລາວມ້າງອອກໄປເນາະ ເຮືອນເກົ່າແລ້ວ ມ້າງແລ້ວ. ອາເທິງຢູ່ຢູ່ບໍ່? ຢູ່ ຢູ່ຢູ່ເນາະ. ຊ່ວງນີ້ອາເທິງເຮັດຫຍັງ? ເຮັດວຽກຫຍັງ? ເທິງນະ ຂົນມັນຕົ້ນ. ຂົນມັນຕົ້ນ. ເອີ ແມ່ນ. ເອີ ມື້ນີ້ແຫຼະພັກ ພັກມື້ນີ້ເນາະ. ເອີ ແມ່ຈະໄປ ແມ່ໄປມື້ນີ້ເນາະ. ເອີ ແມ່ໄປ ໃຄຢູ່ດອກ ລູກໃຫຍ່ແລ້ວເນາະ ສະບາຍແລ້ວ. ໂອເຄ ໂອເຄເນາະ ໄປ ສະໄປລົດພຸ້ນລະ. ເນາະ ເອົາ ດຽວເອົາເຄື່ອງຂຶ້ນເລີຍກໍໄດ້ ອາໂກຍ. ເອົາມາພີ້ກໍໄດ້. ເອີ ພີ້ມາພີ້ເຈົ້ານະ ຍ່າງມາພີ້. ເອີ ເອົາ ເອັດແດ່ ລົງ ລົງ ລົງເອີຍ. ເອົາ ຫັ້ນລະ ໄຂ່ນີ້ກໍແມ່ນ ເອົາ ອາໂກຍ ຈັບດີໆເດີ. ເອີ ໃນຖົງນີ້ແມ່ນເບິດເລີຍນີ້. ເອີ ໄປ ເອົາ ນີ້ຖົງໃຫຍ່ນີ້ ດຶງມາໂລດລູກ. ແກະໄວ້ຊໍ ຈັບດີໆເດີ ເຈົ້າປະປະເຈາະ ອະລຶງນາວນາວວຽກ ແນວຊ້ຳ ວຽກອະເລະວຽກອັນ ຕອນໄຂ່ກັນ ນາຕະນະຕະບັນນາເຮີມ ປາງນາວໄວ້ເຈົ້າກະລັດເປັນແນ່ ອາຕິອອນກີ ກໍປະເປີປະເປີ. ຄອຍເດີ. ຂາຍກ້ວຍເນາະ. ໄປ ຂຶ້ນໄປເທິງພຸ້ນລະ. ໃຜແມ່ຕູ້? ແມ່ເຖົ້າ. ແມ່ເຈົ້າບໍ່? ເອີ ແມ່ເຖົ້າລະ. ເອີ ລູກ ເອົາລູກ ອາໂກຍນັ້ນເອົາລູກແມ່ນັ້ນແຫຼະ. ອັນນ່າແມ່ເຖົ້າເຈົ້າຫັ້ນບໍ່? ແມ່ນ ໂດຍ. ອໍ ແມ່ເຖົ້າອາໂກຍ ພີ່ນ້ອງເອີຍເນາະ. ແມ່ເຖົ້າແຫຼະ. ເພື່ອນນະ ຄັນຢາກໄປເບິ່ງນະ ໄປເບິ່ງ ເພື່ອນກະທຸກອີ່ຫຼີນຳມາຄືກັນອັນນີ້ແຫຼະ. ລາວຢູ່ກັບໃຜຊະຕອນນີ້ນະ? ຢູ່ກັບເຂີຍ. ກັບລູກບໍ່? ກັບລູກ ເອົາລູກສຸດທ້າຍແຫຼະ. ເອົາ ຈະຮູ້ຢູ່ດອກ. ເຂີຍນີ້ຮະ. ລູກເຂີຍເຈົ້າບໍ່? ລູກເຂີຍ. ໂອ້ ມາກະສ່ວນຫຼາຍກະເຫັນລາວຕະຫຼອດຢູ່ເນາະ. ກໍໄດ້ຖາມ ລາວບອກ ບອກກໍມາ. ຫຼານບອກ ໂອ້ ເຂົາມາຢາມມາ ລູກເຂີຍແຫຼະ. ໃນອ້າຍນະ. ເອົາ ດຽວຈັ່ງມີແນວຢູ່ແນວກິນຈັ່ງໃຫ້ອັນອາໂກຍແບ່ງໃຫ້ເດີ. ເພາະວ່າເຮົາມີແນວມາມອບໃຫ້ຢູ່ ເຈົ້າກໍມີຫຍັງຈັ່ງແບ່ງໃຫ້ລາວເດີ. ອາຍຸລາວກໍຫຼາຍແລ້ວເດ້ນີ້ເນາະ. ຫຼາຍແລ້ວ. ໄປ ພຸ້ນລະ ຂຶ້ນໄປເທິງພຸ້ນລະ. ດຽວໃຫ້ລາວຢູ່ນີ້ກ່ອນກໍໄດ້. ເຈົ້າຊໍ ເຕະເອົາຈູປະເຕະເອົາປະເຕະ. ບັດບໍ່ແລ້ວຈັ່ງມີກະຕ້ອມຂະໜົມຈັ່ງແບ່ງໃຫ້ລາວ. ອັນຕະບັດຍອດນ້ອງ ອັນປາຍ ອັນຕະບັດຍອດນ້ອງ. ເອົາເຄື່ອງນະພະຕະກີ້ ກໍເບິ່ນນະພະໃຊ້ຕະກີ້ເຕະຍອດ ອັນເນາະເຕ. ບອກລາວຫັ້ນແຫຼະ ບັດແລ້ວຈັ່ງອັນເອົາເຂົ້າຕົ້ມຂະໜົມໃຫ້ລາວ. ເບິ່ງກ່ອນ ນີ້ໄດ້ນີ້ເນາະ ໃຊ້ຫວາຍ ໄປຫາຫວາຍນະ. ນີ້. ໂອ້ຍ ມັນຄືນ້ອຍແທ້. ນ້ອຍ ມາຫວາຍວ່າໄດ້ຢູ່ໄຮ່ນັ້ນນະ ຢູ່ເລົ້າປານ. ປາຜີປະຊາແຫຼະ ມາຫາຕັດນີ້. ຮະ? ຕັດຢູ່ປ່າຢູ່ຜີປະຊາ. ຫວາຍນີ້ເດ້ ເອົາໄປຂະໂມຍຂອງເຂົາເຈົ້າເດ້ນີ້. ຮະ? ມາຕັດ ບໍ່ໄດ້ຢ້ານແຫຼະ. ຜີນະບໍ່ໄດ້ຢ້ານ. ບໍ່ຢ້ານບໍ່? ຄົນນະເຂົາຢ້ານ. ຜີເບິ່ນເອີຍ ໄມ້ນັ້ນນະເຕີບນີ້ຊ່ຳນີ້. ເຂົານະເຂົາຢ້ານ. ມັນຍັງຄືປິດຕະໝ່ຳແທ້ນີ້ ເບິ່ງບໍ່ໄດ້ລະບໍ່? ໄດ້. ອໍ ແຕ່ວ່າຕັ້ງປິດໄວ້ບໍ່? ຕັ້ງຢ້ານນັ້ນນະ ຢ້ານເຂົາຖິ້ມນະ ກົກກ້ອນຫີນນະ ແຕກເນາະ. ຢາກເຂົາຫຼິ້ນນະກໍຖິ້ມນັ້ນ ຖືກອັນນີ້ແຫຼະ ບໍ່ແຕກແຫຼະ. ເອົາມາຜູກເອົາແມ່ນ ປິດກັ້ນໄວ້ເນາະ. ສອນແຕ່ລູກເຕົ້າລາວນີ້ແຫຼະພີ່ນ້ອງເນາະ ເປັນແພງຢູ່. ຫຼາຍແຮງດີດອກເນາະ. ເອົາ ທາງກະເທິງ ທາງຜູ້ບ່າວ ເປັນຈັ່ງໃດ ໄດ້ເມຍແລ້ວບໍ່? ເອົາໄປນັ່ງຢູ່ກ່ອນລູກ ໄປນັ່ງຢູ່ກ່ອນໄປ. ກູ ກູ ໄປຢູ່ນຳອ້າຍເຈົ້າກ່ອນ. ໂອເຄເນາະ. ເອົາ ດຽວອັນ ເອົາຄົນໜຶ່ງກໍໄດ້ ດຽວມາແກະເຄື່ອງນີ້ ມາລຽງໄປນີ້ດຸ. ອ້າວ ແກະແນ່. ເອົາຄົນໜຶ່ງກໍໄດ້ນີ້ ມາລຽງ ແກະນະ ມາລຽງໄວ້ ແກະນີ້ເດີ ລຽນ ຈົງເກ ແກະ ອັນນັ້ນ ແກະຄົນດຽວກໍໄດ້. ແມ່ນ ອ້າວ ແກະມາເບິ່ງນຳກັນວ່າມີຫຍັງແດ່. ກໍດອອັນຕະບັນດັງຢູ່ຫັ້ນນະ. ເອົານ້ອງເນາະ ໄປພຸ້ນກ່ອນກໍໄດ້ພຸ້ນ. ກໍດອອັນຕະເອຣ. ເອົາລຽງມືມີຫຍັງແດ່ເນາະ. ໃສ ມັນຄືບໍ່ເປັນທີ່ເປັນທາງ ລຽງໃຫ້ມັນຮຽບຮ້ອຍແດ່ອາໂກຍ. ລຽງໃຫ້ມັນເປັນລະບຽບຮຽບຮ້ອຍແດ່. ກົມໆເນາະ ອັນ ເອົາ ເຂົ້າໃນນີ້ເລີຍເນາະ. ເນາະ ໜຶ່ງຖົງເນາະ. ໂອເຄ ບັດນີ້ພີ່ນ້ອງເອີຍເນາະ. ນີ້ແຫຼະ ກໍມີປາກະປ໋ອງເນາະ. ໂດຍ. ແລ້ວແມ່ຄົວ ນ້ຳມັນ ກໍຕົ້ມຂະໜົມເນາະ. ໂດຍ. ເອົາໃຫ້ລາວຫຼິ້ນເອົາ. ເອົາເຊາະ ໂອເຄ ອ່ະ. ຈະເອົາ ໄປນັ່ງພຸ້ນບາດນີ້. ອັນເທິງມານັ່ງນຳພໍ່ເຈົ້າພີ້ ມາຂ້າງ ນັ່ງ ແມ່ອັນໃດ. ເອົາມານັ່ງນີ້ແຫຼະ ຂ້າງໆນີ້ແຫຼະ. ລາວຢາກໄດ້ຫັ້ນເນາະ. ເນາະ ພີ່ນ້ອງ ອັນນີ້ລູກນຳກັນຫົກຄົນເນາະ. ໃຫຍ່ເບິດແຫຼະ ໃຫຍ່ໝົດ. ເຮັດວຽກເຮັດງານບັດນີ້ເດີ ໃຫຍ່ແຫຼະ. ແຕ່ວ່າຜູ້ນີ້ໜ້າຄືບໍ່ຄ້າຍກັນກັບໝູ່ເນາະ. ຜູ້ນີ້ ຜູ້ສີແດງນີ້ບໍ່ນີ້? ຊື່ແນວໃດເຈົ້າລູກ? ຊັນເຕິງ ຊັນເຕິງ ຊັນເທິງ. ຊັນເຕິງ. ແນເອິງ ເອິງ. ອັນຜູ້ນີ້ຍັງວ່າຈະຄ້າຍກັນຢູ່ນີ້ເນາະ ລາຍລຽງວ່ານີ້. ແຕ່ວ່າຜູ້ນີ້ມັນບໍ່ຄ່ອຍຄືໝູ່. ໂອ້ຍ ຫຼົງທາງມາບໍ່ຈັກ ບໍ່. ໜ້າຕາຢາກຫ່າງໆເນາະ ບໍ່ຄືກັນເນາະ. ເອົາເນາະ ອັນນີ້ກໍເປັນຂອງຝາກຂອງຕ້ອນເນາະ. ໂດຍ ເຂົ້າຕົ້ມຂະໜົມ ແນວຢູ່ແນວກິນ. ອັນນີ້ຢາຊາຫົວ ອັນນີ້ເດີ. ໂດຍ ຊາໂລດນີ້ ດຽວເຮົາຊິຂຶ້ນຊາຫຼາຍໆໂລດ. ອັນນີ້ປາແດກ ນ້ຳປາ ແລ້ວກໍມີໄຂ່ມານຳເນາະ. ນີ້ແຫຼະເຂົ້າ. ເອົາເນາະ ຄືວ່າຕິດໜີ້ຊັ້ນບໍ່? ໜີ້ຫຍັງອີກລະ? ໄປສ້າງໜີ້ຫຍັງໄວ້? ຕາແນ່ເຂົາຢູ່ເຮືອນຮ້ານນັ້ນນະ. ອໍ ໜີ້ເຂົ້າຊັ້ນບໍ່? ເຊັນແມ່ໃຫ້ເຊັນອັນນີ້ກໍໃຫ້ເຊັນຕໍ່ອີກ ເຂົາບໍ່ໃຫ້ອີກ. ເທົ່າໃດນະ? ເທົ່າໃດເຂົ້າ? ເອົາໂກຍ ເອົາແລ້ວນັ້ນ 1700. ອໍ 1700 ແມ່ໃຫ້ເອົານັ້ນນະ ເຮົາເອົາ 1500. ເຂົ້າຫຍັງຄືແພງແທ້ ເຂົ້າ 1700 1500. 1500 ເອົາ ພີ່ນ້ອງເອີຍເນາະ ແພງຢູ່ດອກ. ແມ່ໃຫ້ເອົາອີກ 200 ເຕີມນະ ໂກຍແບບບໍ່ເອົາອີກ ເຂົາບໍ່ໃຫ້. ຍັງເອົາ ເຂົາວ່າຢ່າ ໃຫ້ເຂົາໄປໃຊ້ໜີ້ກ່ອນ ຈັ່ງໃຫ້ອີກຫັ້ນແລ້ວ. ແຕ່ວ່າຍັງບໍ່ທັນໄດ້ໃຊ້ໜີ້ບໍ່? ຍັງ. ໂອ້ 1500 ແຫຼະ. ເຂົ້າເນາະ ເບິດແລ້ວບໍ່ເຂົ້າ? ໝົດແລ້ວ ຊື້ເຂົ້າກະໂລແລ້ວມື້ວານນັ້ນ. ຊື້ເຂົ້າໂລ ເຂົ້າໂລ ເຂົ້າປ໋ອງເນາະ. ມື້ໜຶ່ງໜຶ້ງເຂົ້າຈັກເທື່ອ? ຂ້ອຍ 2 ໂລ. ບໍ່ ໜຶ້ງເຂົ້ານີ້ໄດ໋. ໜຶ້ງ ມື້ລະ 2 ໂລ. ມື້ 2 ໂລ. ອັນຄຸ້ມລູກຄຸ້ມເຕົ້າເບິດນີ້ເນາະ. ຕອນແລງນະກໍອົດເອົາ ບໍ່ໄດ້ກິນນະຕອນແລງນະ. ຕອນແລງອົດ ກິນ ແຕ່ຕອນເຊົ້າ. ເອົ້າ ແສດງວ່າແທ້ມັນຊິບໍ່ຫິວບໍ່? ກິນຕອນແລງ ຕອນເຊົ້າແລ້ວກິນ ຫິວກໍອົດ ບໍ່ມີ. ກິນແຕ່ຕອນເຊົ້າ ຕອນແລງນະອົດ. ໂດຍ ໂດຍ. ວ່າເຖິງ ກິນຕອນເຊົ້າ ຕອນແລງນະກິນ. ວ່າດອກເນາະ. ຕອນສວາຍນະກໍອົດເອົາແຫຼະ. ໜຶ້ງເຂົ້າເທື່ອດຽວບໍ່? ເທື່ອດຽວ. ຕອນແລງບໍ່ໄດ້ໜຶ້ງ? ບໍ່ໄດ້ໜຶ້ງ. ຕອນແລງກໍໜຶ້ງ ບັດນີ້ຕອນສວາຍບໍ່ໄດ້ໜຶ້ງ. ຕອນສວາຍ ທຳມະດາ ຕອນສວາຍກໍບໍ່ໄດ້ໜຶ້ງຢູ່ແລ້ວ. ບໍ່ໄດ້ໜຶ້ງ. ໜຶ້ງ 2 ໂລແລ້ວ ປະມານກິນນະ ກິນອົດ ກໍຢາກກິນນະ ຫຼາຍນະ ກໍ 4 ໂລແລ້ວນ້ອງເອີຍ. 4 ໂລນະ ກົມແລ້ວ ຕອນສວາຍກໍກິນ. ໃຜນະ? ໃຜຜູ້ກິນນີ້ນະ? ຄົນຢູ່ບ້ານ. ເອົາເນາະ ກິນດີໂລແລ້ວເນາະ ເບິດແລ້ວ. ໂອ້ຍ ໃຫ້ລູກລາວໃຫຍ່ແລ້ວ ແມ່ກໍໄປເຮັດວຽກແລ້ວເນາະ. ແກະໃຫ້ລາວດູດອີກໂລດຫະ. ອ້າວ ແມ່ນນະ ບໍ່ແກະ ຫ້າມ. ນີ້ ເອົາຫຼອດເກົ່າຫາເຈາະໂລດນະ ຫຼອດເກົ່າເຈາະໃຫ້ນ້ອງແດ່. ເຮັດໂລຍເຕຍກະ. ນີ້ ເນາະ ຢູ່ນີ້ກິນຍາກໆແລ້ວພີ່ນ້ອງເນາະ. ແມ່ນນະ ມາເຊີ ເຄື່ອງຂອງນີ້ກະແພງເດ້ ຢູ່ທາງເໜືອພີ້ນີ້ ຢູ່ແຖວບ້ານເຮົານີ້ຍັງທຳມະດາຢູ່. ເຄື່ອງກະແພງ. ນີ້ແຕ່ ມາແຕ່ໃສອ້າຍ? ກຳລັງໄປສວນ. ອໍ ໂອ້ ພີ່ນ້ອງເນາະ ມາ ກຳລັງຊິໄປສວນບໍ່? ໄປສວນເລີຍ ໄປທາງລາມ ລູກຫຼານບໍ່ຢາກໄປນຳ. ອ້າວ ເຮັດແນວໃດບາດນີ້? ເອົາຂະໜົມມາແລ້ວລໍ້ໄວ້ ເອົາຂະໜົມມາລໍ້ໄວ້ ເພິ່ນຢາກໄປເຮັດວຽກນຳເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ໃຊ້ເນາະ ອາໂກຍເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ດຽວຊິປົດໜີ້ໃຫ້ເດີ. ຊິປົດໜີ້ຄ່າເຂົ້າໃຫ້ເດີ. ໂດຍ. ເອົາໄປຈ່າຍເພິ່ນໄດ້ເນາະ ພໍບໍ່ພໍກໍຈັ່ງເຕີມເພີ່ມເອົາເດີ. ຈ່າຍມອບໃຫ້ເປັນເງິນກີບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາເນາະ ປະມານ 1500 ນີ້ແຫຼະພີ່ນ້ອງເອີຍເນາະ ປະມານ 1400 1500 ເນາະ. ເອົາ ອາໂກຍ 900,000 ກີບເດີ. ໂດຍ. ເງິນທາງພີ່ນັນເດີ. ໂດຍ. ເພິ່ນຝາກມາໃຫ້ ຖືວ່າປົດໜີ້ເຂົ້າສານນີ້ແຫຼະພີ່ນ້ອງເອີຍ. ແຕ່ວ່າເສັ້ນໜີ້ເຂົ້ານະກິນເບິດແລ້ວເນາະ ບັດນີ້ເອົາຕົວນີ້ມາຈ່າຍເນາະ. ເອົາໄປໃຊ້ໜີ້ເພິ່ນເດີ. ໂດຍ. ເອົາ ໂອເຄ ເນາະ ນັ້ນເອົາໄປໃຊ້ໜີ້ເນາະ ຄ່າເຂົ້າຄ່ານ້ຳຫັ້ນແຫຼະ ແຕ່ວ່າເຂົ້າເບິດແລ້ວພີ່ນ້ອງເອີຍ ກິນເບິດແລ້ວ ເປັນຕ້ອງຈ່າຍເນາະ. ໂດຍ. ຄັນບໍ່ຈ່າຍນີ້ ຄັນບໍ່ຈ່າຍເດ້? ຮະ ບໍ່ຈ່າຍກໍເຂົາຮ້າຍ. ຮະ? ເຂົາຮ້າຍ. ຮ້າຍແບບໃດ? ເຂົາຕີເຂົາດ່າແລ້ວ ໄປລັກ ລັກແລ້ວໄປໃນເຂົາ. ເພິ່ນກໍວ່າເດ້ເນາະ. ແມ່ນແຫຼະ. ເອົາ ຈ່າຍນັ້ນກໍແລ້ວ ທຸກຢ່າງເນາະ ມີການຕິດໜີ້ຕິດຫຍັງ ມີເຊັນກໍຕ້ອງມີຈ່າຍ. ແມ່ນ. ບໍ່ເຊັນບໍ່ຈ່າຍ ດຽວເພິ່ນຊິວ່າເດ້ເນາະ. ເຂົາເວົ້າເຂົາວ່າແລ້ວ. ນີ້ແຫຼະພີ່ນ້ອງເນາະ ເອົາ ອັນນີ້ທາງອາເທິງເດີ 250,000 ກີບ ປະມານ 300 ບາດນີ້ແຫຼະພີ່ນ້ອງເນາະ. ທາງພີ່ນັນເນາະ ເພິ່ນຝາກມາໃຫ້ສ່ວນໂຕ ແລ້ວແຕ່ເຈົ້າຊິໃຊ້ຈ່າຍເດີ. ເອົານ້ອງ ໂອເຄ ຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ເສື້ອຜ້າໜ້າແພນີ້ໄປໃສເບິດອາໂກຍ? ມຸກຢູ່ແຖວນີ້ບໍ່? ໃສ່ກະສອບກະເປົາໄວ້ຊັ້ນບໍ່? ໃສ່ກະເປົາແລ້ວ. ມາເກົ່າໆນະກະຖິ້ມປະຄືກັນ. ແຍກເອົາໄປຖິ້ມນຳເນາະ. ໂດຍ. ວ່າມາຍາມໃດຄືເອົາເສື້ອຜ້າມາໃຫ້ ຄືບໍ່ຄ່ອຍເຫັນປານໃດຫັ້ນນະ. ແລ້ວເຈົ້າໃສ່ກະສອບກະເປົາໄວ້ເນາະ. ໃສ່ກະສອບເປົາ. ເທິງນັ້ນກໍໃສ່ຢູ່ເກັບ ໃສ່ຢູ່ເຊືອກອັນນັ້ນແຫຼະ ເປົາຄືກັນເດ້. ໂດຍ ເອົາ ຕາມນັ້ນແຫຼະຊະເນາະ. ດຽວໃຫ້ທາງອາໂກຍເນາະ ຝາກຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍເພິ່ນແດ່ເດີ. ໂດຍ. ເອົາ ອາເທິງ. ໂດຍ ເອົາ ອາເທິງເດີ ເອົານົບມືນີ້ມອງກ້ອງນີ້ເດີ ເອົາ ເວົ້າດັງໆແດ່ເດີ. ເອົາ ຂອບໃຈ ສະບາຍດີເດີແມ່ເດີ. ໄດ້ຮອດແລ້ວເຄື່ອງຂອງ ເຂົ້າໜົມ ມາມ່າ ບັດນີ້ເຂົ້າກະສອບໜຶ່ງ ໄຂ່ ໄກ່ ບັດນີ້ເງິນອີກກະເຖິງແລ້ວ ບ່າວຊຽງກະຮອດແລ້ວຢູ່ນີ້. ໃຫ້ຢູ່ດີມີແຮງເດີແມ່ເດີ ໃຫ້ໜ້າເຈັບໄດ້ໃຫ້ໄດ້ ໃຫ້ລອດປອດໄພ ແຕ່ນີ້ຕໍ່ໄປ ໃຫ້ລ່ຳໃຫ້ລວຍເດີແມ່ເດີ. ເຈັບບໍ່ໄດ້ໃຫ້ໄດ້ ໄຂ້ບໍ່ໄດ້ໃຫ້ມີ ໃຫ້ຈະເລີນຮຸ່ງເຮືອງເດີພີ່ນັນເດີ. ແຕ່ລູກຮອດແລ້ວວ່າບ່າວຊຽງເຖິງຢູ່ເຮືອນແລ້ວ ດຽວນີ້ ເທົ່ານີ້ແຫຼະເນາະ. ໂອ້ຍເນາະ ພີ່ນ້ອງ ດີໃຈຊ່ຳບໍ່ອ້າຍ? ໂອ້ຍ. ນ້ຳຕາລ່ວງຫຼົ່ນລະບາດນີ້ພີ່ນ້ອງເອີຍ ເນາະ ເປັນຈັ່ງໃດຄືໄຫ້ນະ? ໄຫ້ຫຼາຍແຫຼະ. ຮະ? ເຂົາສັບສົນວຸ່ນວາຍດຽວນີ້ ດິນບັດນີ້ເຄິ່ງໜຶ່ງເຂົາຕັດເອົາ ດິນກ້ວຍນັ້ນ ບັດດິນສວນ ເຂົາຕັດ ບັດນີ້ເຂົາຢາກດ່າ ຄັນໄປທາງນຳກັນ ເຂົາຢາກດ່າເຮົາ ອົດເອົາ ແຕ່ຢູ່ເຮືອນນີ້ທຳງານເດ້ ແມ່ນຕອນກັບລູກ ບໍ່ໄດ້ທາງແລ້ວ ຢູ່ພຸ້ນ ແຕ່ຢູ່ເຮືອນຊື່ໆ ຄັນໄດ້ຢາກຕະທາງຢູ່ສວນກ້ວຍ ເຂົາວ່າຢາກຂ້າເລີຍ. ໂອ້. ນີ້ ອຸກອັ່ງແຫຼະ. ໝ່ອງເຮັດທຳມາຫາກິນນີ້ບໍ່? ແມ່ນ. ບັດນີ້ເຂົາເຈົ້າບໍ່ໃຫ້ເຮັດ. ບໍ່ໃຫ້ເຮັດແລ້ວ ເຮົາວ່າບ້ານສວນເຮົາ ເຮົາວ່າໃຫ້ເຮັດ ເຂົາຊິທາງເອົາ ທາງເອົາກໍຮອດແລ້ວ ດິນສວນນັ້ນກໍ ຄືວ່າສວນຂອງເຈົ້າຢູ່ເນາະ? ສວນຂອງເຮົາແລະດິນເຮົາ. ນີ້ບ້ານນີ້ແຫຼະໄປເອົາ ນີ້ບ້ານນະ ຢາກໄປເບິ່ງນີ້. ໂອເຄ. ນີ້ ໃຫ້ສະດວກໃຫ້ສະບາຍ ບ່າວຊຽງກໍຂຶ້ນຢູ່ເຮືອນຢູ່ຊານ ໃຫ້ນະເດີນທາງອີກ ໃຫ້ນະຕະຫຼອດປອດໄພເດີ ແຕ່ນີ້ນະ ໃຫ້ຢູ່ດີມີແຮງຄືກັນ ໃຫ້ເຈັບບໍ່ໄດ້ໃຫ້ໄດ້ ໄຂ້ບໍ່ໄດ້ໃຫ້ມີ. ໂດຍ ໂດຍ. ຕົວນີ້ແຫຼະ. ເອົາເນາະ ຂອບມຸກຂອບໃຈຫຼາຍໆ ທາງອາເທິງ ເອົາ ຂອບໃຈທາງແມ່ເພິ່ນນີ້ລະ. ເດີແມ່ເດີ ໃຫ້ຢູ່ດີມີແຮງ ຕະຫຼອດປອດໄພ ໃຫ້ລ່ຳໃຫ້ລວຍ. ໂດຍ ໂດຍ ເອົາ ເທົ່າໃດເນາະ ເອົາ ຂໍໄມແດ່ ໄປ ບັດນີ້ເດີ ພາກັນເກັບມ້ຽນແຍກຍ້າຍ ພາກັນເຮັດຢູ່ເຮັດກິນ. ເອົາ ເດີນທາງຕໍ່ກ່ອນບັດນີ້ເດີ. ໂດຍ. ໂດຍ ເອົາ ສະບາຍດີ. ໂອ້ ເອົາ ລູກໆ ສະບາຍດີເດີ ທາງນີ້ເດີ. ໂອ້ຍ ໄປນຳຢູ່ພຸ້ນ ຢູ່ບ້ານ. ໂດຍ ໂດຍ ດຽວເບິ່ງກ່ອນເນາະ ດຽວຂະນັ້ນເຮົາຊິຫາເຈົ້ານັ້ນແຫຼະ. ເອົາ ໂອເຄເນາະ ພີ່ນ້ອງເນາະ ມາມອບສິ່ງຂອງໃຫ້ກັບ ນ້ຳຕາລ່ວງຫຼົ່ນ ເພາະເຫດໝ່ອງທຳມາຫາກິນເນາະ ຄົນຮູ້ຈັກກັນນະ ບໍ່ໃຫ້ເຮັດວ່າຊັ້ນເນາະ ຫຼາຍເຮັດກໍມີການກຸ້ມຂ້າຕີກັນເນາະ ກໍບໍ່ຄັກປານໃດແລ້ວເນາະ ລາວກໍກຸ້ມໃຈພີ່ນ້ອງເອີຍເນາະ. ທຳມາຫາກິນກໍຍັງຍາກເດ້ ມັນເປັນໝ່ອງເຮັດຢູ່ເຮັດກິນ ມັນຍັງບໍ່ໃຫ້ເຮັດ ໝ່ອງປູກກ້ວຍລາວພີ່ນ້ອງເນາະ ທາງອາໂກຍ ກຸ້ມໃຈໂຕນີ້ພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ຈັ່ງວ່າຈັ່ງຄຸຍນຳກັນ ຈັ່ງໃດກໍສູ້ໆ ພີ່ນ້ອງເອີຍ ດຽວກໍຜ່ານພົ້ນໄປ. ທຸກຢ່າງມີການມີແກ້ໄຂ ຕ້ອງມີທາງອອກເນາະ ຂໍແຕ່ວ່າເຮົາຢ່າຢູ່ນິ່ງເສີຍ ຢູ່ນິ່ງເສີຍແຕ່ມີການແກ້ໄຂ ມັນກໍບໍ່ມີຫຍັງໄດ້ພີ່ນ້ອງເນາະ. ເພາະສະນັ້ນກໍຢູ່ນຳເຮົານຳເນາະ. ເອົາເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ພ້ອມຄອບຄົວຕະຫຼອດ ແລະ ປອດໄພເນາະ. ວຽກການງານການສ້າງກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍ ຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ ບາຍບາຍເດີພີ່ນ້ອງເດີ ສະບາຍດີ.